ກຽມ ກຽມ ຊື້ຫຼືຂາຍ? ອໍເດີນີ້ເດີ ອໍເດີນີ້ເດີ. ຖ້າເປັນແບບນີ້ ໂອເຄ ຂາຍບາດໜຶ່ງ. ສວຍ. ຈັກສວຍຈັກບໍ່ສວຍແຫຼະ ແຕ່ວ່າອໍເດີນີ້ ເຮົາໄດ້ວິເຄາະຂາຍ ເພາະວ່າເຮົາໝັ້ນໃຈວ່າຂາຍ ເວລາເປັນເທຣນຂາລົງ ແລ້ວມີໄສ້ແຕ່ເທິງລົງມາຫັ້ນນະ. ກົດທັນບໍ່? ທັນ. ມາລຸ້ນເບິ່ງ ແຕ່ວ່າຄວາມສ່ຽງມັນກໍຄື ຢູ່ລຸ່ມນີ້ ຈະເບິ່ງແມ່ ຢູ່ລຸ່ມນີ້ ບ່ອນເຂົາຕີເສັ້ນນີ້ ຢູ່ລຸ່ມນີ້ເອີ້ນວ່າແນວຮັບ. ຖ້າມັນລົງມາຕ່ຳແນວຮັບ ມັນຕີຂຶ້ນໄປຫາແນວຕ້ານຄືນ. ມາເບິ່ງກັນວ່າມັນຊິ ໂອ້ ໄດ້ເນາະ. ສວຍ. ໄດ້ແລ້ວໄມ້ໜຶ່ງ. ກຽມປັບເງິນ ປັບເງິນ. ໄປເທົ່າໃດ? ໄປນ້ອຍໆດອກ ຂ້ອຍໄປ 1.6 ໄປຊື້ 1.06. ກຽມອໍເດີນີ້ ອໍເດີນີ້ມັນຊິລົງມາຕ່ຳເສັ້ນທີ່ຂ້ອຍຕີໄວ້ຢູ່ທາງລຸ່ມນີ້ ຂ້ອຍຕີໄວ້. ຖ້າວ່າມັນບໍ່ທະລຸລົງມາ ເຮົາຈະກຽມຊື້ໄປເດີ. ໂອເຄ ຊື້. ໂອ້ ທະລຸລົງມາແລ້ວ ທະລຸລົງມາ. ເມື່ອຍາມນີ້ມັນທະລຸລົງມາ ແຕ່ວ່າອ່ານອໍເດີຊ້າເກີນ. ອໍເດີນີ້ມັນທະລຸລົງມາ. ເອີຍ ຂຶ້ນໄດ້ບໍ່? ຂຶ້ນ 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 ຂຶ້ນ. ສວຍ ງາມໆ ງາມ ງາມໆ. ເຢີ ຢ່າ ໜຶ່ງ ສອງ ງາມໆ ໂອເຄ ສອງ ສອງແລ້ວ. ຈັກຫຼຽນແລ້ວຂອງເຈົ້າ? ໄດ້ຈັກຫຼຽນແລ້ວ? ສາມ ສາມນີ້. ໂອ້ຍ ຫາກະສາມເນາະ. ອີກໄມ້ໜຶ່ງເດີ. ອໍເດີນີ້ເດີ. ພັກກ່ອນ ພັກກ່ອນ. ອໍເດີນີ້ ກຽມ. ຊື້ ຊື້ ຊື້. ໂອ້ ພໍດີຊື້ ພໍດີຂຶ້ນ. ປ້າ ມັນຂຶ້ນກ່ອນ. ຄັນມັນບໍ່ຂຶ້ນນີ້ໝັ້ນໃຈເລີຍ ອໍເດີນີ້. ແຕ່ວ່າມັນຂຶ້ນກ່ອນ ມີໂອກາດທີ່ວ່າມັນຂຶ້ນໄປຕ່ຳແນວເບື້ອງເທິງ ແລ້ວມັນຊິລົງ. ຈະອອກທັນຫວາ? ຈະອອກທັນຫວາ? ອ້າວ ຈະອອກທັນ ເຈົ້າໄດ້ຜູ້ດຽວ ຊັ້ນຂ້ອຍບໍ່ໄດ້. ເຈົ້າໄດ້ເງິນຜູ້ດຽວເຈົ້າ ຂ້ອຍອອກບໍ່ທັນ. ໂອ້ ຈະເສຍເງິນຜູ້ດຽວເຈົ້າອີກ. ພາດ ອໍເດີນີ້. ພາດ. ຍັງເຫຼືອເທົ່າໃດ? ໄປ 1.6 ເລີຍ ໄປ 1.6 ໄປ 1.6 ເພື່ອເອົາກຳໄລ ບໍ່ແມ່ນ 1.06 ເດ້ 1.6. ເອີ ໂອເຄ ມາບາດນີ້ ອໍເດີນີ້. ໂອ້ ຂາຍ ຂາຍ. ຍັງບໍ່ທັນໄດ້ຮອດໂມງ ທັນຮອດໂມງນະ. ຊື້. ມາລຸ້ນເບິ່ງເດີ. ຄັນເຮົາຂາຍກໍໄດ້ເງິນຄືກັນຕິ? ຂາຍກໍໄດ້ຄືກັນຫັ້ນແຫຼະ ຄັນມັນລົງ. ມາເບິ່ງອໍເດີນີ້. ອໍເດີນີ້ເປັນອໍເດີສຸດທ້າຍເດີ ໄດ້ຫຼືເສຍກໍຢຸດເດີ. ສີ່ໄມ້ພໍ ສີ່ໄມ້ ສີ່ໄມ້. ນິ່ງໄວ້ລູກ ນິ່ງໄວ້. ໂອ້ ຟຸບບັກຍາວພຸ້ນເນາະ. ປາໂທ້ ຂຶ້ນລົງ ພໍເນາະ. ໂອເຄ ໂອເຄ ພໍ ພໍ ແຕ່ວ່າຍັງມີກຳໄລຢູ່. ຮະ ລົບ ລົບ. ຈະຊິອອກນຳບໍ່? ເອີ. ອໍເດີນີ້. ໂອເຄ ຂາຍ. ເອົ້າ ເຮົາໄດ້ເງິນເສີຍ. ເຮີ້ຍ ໄດ້ເງິນ. ເອົ້າ ໃສເຈົ້າໄດ້ ເຈົ້າໄດ້ນຳໃຜ? ຢ້ານເຮົາຍ່າງມາພີ້ ກົດຖືກຊື້ຕິ. ບໍ່ແມ່ນຕິ. ເອົ້າ ບໍ່ແມ່ນຊິໄປໃສ? ນິ່ງໄວ້ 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 ນິ່ງໄວ້. ອໍອິນເດີນີ້ ອໍອິນ. ສອງ ໜຶ່ງ ປັງ ຮຽບຮ້ອຍ. 10 ຫຼຽນນະ. ໄດ້ຈັກຫຼຽນ? ໄດ້ 10 ຫຼຽນ ເດ້ ບາດດຽວ. ຂ້ອຍໝັ້ນໃຈອໍເດີນີ້.